ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ແຫ້ງເໝິດແລ້ວບໍ່ນີ້ພໍ່ເຖົ້າ? ປ້ານຂັ້ນອີກແລ້ວນີ້ເນາະ. ສະບາຍດີພໍ່ເຖົ້າ. ສະບາຍດີ. ປາໂຕ ຫາກິນ ຫາກິນເນາະ. ຖາມແມ່ເຖົ້າວ່າ ອັນພໍ່ເຖົ້າເພິ່ນໄປຫາກິນ. ສະບາຍດີເນາະ. ເຈົ້າມາໃສນ້ອງລາຕີ? ມາແຕ່ເຮືອນ. ເອີ ເຫັນພໍ່ເຖົ້າເພິ່ນສະປາ. ແຕ່ເກົ່ານະ ຢູ່ນີ້ຫຼາຍເດ້ເນາະ ແຕ່ເກົ່ານະ. ແຕ່ວ່າ ຫັ້ນໄດ້ຢູ່ບໍ່ຫະ? ໄດ້ ໄດ້. ປາຫຍັງແມ່ເຖົ້າ? ປາຄໍ່ ແລ້ວກໍປາ ຄໍ່ ປາດຸກ ເອີ ປາຊິວ ແລ້ວກໍຫອຍ. ຫາກໍມາແຕ່ເຊໂນ. ເຮົາເຫັນເຈົ້າອັນເທພື້ນບໍ່? ແມ່ນ ໄປເຮັດເຮືອນຄົວ. ມີຮອດຫອຍເນາະ. ເອີ ໃສປາແມ່ເຖົ້າ? ນີ້ຫະ ຖາມຫາຊື່ຄົນຮູ້ຈັກໝົດ ແມ່ເຖົ້າໜໍ່ແກ້ວອະ. ແມ່ເຖົ້າໜໍ່ແກ້ວ ເຂົາກໍຮູ້ໝົດທີ່ ໝົດບ້ານວຽງບ້ານຫຍັງ. ໂດຍ ເຂົາວ່າແມ່ເຖົ້າໜໍ່ແກ້ວ. ສະໄປໄດ້ນະ ສະໂຕນີ້ຕໍ່ບໍ່ນີ້? ສະໂຕນີ້. ໂອ້ ເອົາ ຄືບໍ່ລັດໄວ້ຊະແມ່ເຖົ້າ? ປາຊິວມັນກໍອອກແລ້ວນີ້ ເຫັນບໍ່ນີ້? ອອກບໍ່? ປາຊິວອອກແລ້ວນີ້. ດິນຄວາມແຂງຈຸກທີ່ໄດ້ກໍ ກຸ້ງເນາະ. ຈົມຫາດລະ ເຮືອນເຂົາແມ່ສາລີຫຼັງໃຫຍ່ຈະເວົ້າ. ເອີ ເຮືອນເຂົາລຸງແດນ ຕົ້ນເຮືອນເຂົາ ສະກໍພໍໄດ້ກິນ ເຂົາປານ ເອີ ເຂົາຊິບໍ່ເວົ້າແລ້ວ. ເອີ ເຈົ້າຢູ່ເຮືອນລຳບາກ ຄືວ່າແມ່ເຖົ້າໄປທາງໃດເດ້ວະ? ເອີ ຖາມເຂົາໄປຫາກິນບໍ່? ຖ້າບໍ່ມີຂອງກິນແລ້ວຊິໄປສີດເບັດໃຫ້. ໄປ ບໍ່ໄດ້ໄປໃສເລີຍເນາະ ປີໃໝ່ເນາະ. ກິນນຽນໝາກເຂັບ ໝາກ ກິນນຽນອັນໝາກອັນນັ້ນເຈົ້າໃຫ້ລະເວັນນີ້ ໝາກແປບ ນຽນໝາກແປບມາ. ອໍ ບໍ່ໄດ້ກິນຫຍັງລະ. ໂດຍ ນຽນລະກະກິນເຂົ້າໄປ ບໍ່ໄດ້ກິນຫຍັງ ໄປຫາພື້ນກະ ເອີ ເອົ້າ ລົ້ມແລ້ວພໍ່ເຖົ້າ. ບ້ານລາວໄກຂະໜາດເລີຍ ບ້ານລາວທາງຍາກ. ໄປໃນນາມບໍລິສັດເດ້. ເອົາ ບໍລິສັດໄປມອບເງິນໃຫ້ເຂົາ ພານ້າສາວໄປ. ຜູ້ໃດເກີດລູກນີ້ກໍໄດ້ ຄັນຢາກເຂົ້າເປັນສະມາຊິກ ແຕ່ງງານກໍໄດ້ ເພິ່ນຊ່ອຍເຫຼືອໄດ້ເດ້. ປ້າ ແມ່ເຖົ້າຍັງແຂງແຮງເນາະ ແມ່ເຖົ້າເນາະ. ສ່ວນໃສ່ ສ່ວນໃສ່ ບໍ່ເກີນ 30 ນາທີກໍແຫ້ງແລ້ວນີ້. ຫຼາຍໆ ນ້ຳກໍຍັງແຫ້ງ ບໍ່ ເຕັມໜອງຫັ້ນນະ. ປ້າໂຕ ເກັ່ງອີ່ຫຼີ. ຄິດວ່າປີໃໝ່ແລ້ວ ໂອ້ ພໍ່ເຖົ້າແມ່ເຖົ້າໄດ້ຫຍັງກິນເດ້? ຄັນບໍ່ໄດ້ຫຍັງກໍຊິໄປສີດເບັດໃຫ້. ປາຄໍ່ກັບປາດຸກເດ້ເພິ່ນໄດ້. ເອີ ພໍໄດ້ກິນຢູ່. ມີຢູ່ນີ້ ມັນມຸດຕົ້ມໄດ໋. ຮະ ລົງໄວອີ່ຫຼີເນາະ. ຮະ ໄປສະຢູ່ແຖວບ້ານເຈົ້າເດ້ເນາະ ພໍ່ເຖົ້າຄູນ. ໄປປ້ານ ໄປປ້ານແຖວນັ້ນເນາະ. ບ້ານວຽງຈອມຫາດ. ປ້າ ສະອອນໄມ້ຂະໜາດເລີຍ ໄມ້ບັກຫຼາຍໆ. ຄືຜູ້ເຖົ້າຜູ້ແກ່ນີ້ເຂົ້າໄດ້ເບິດ. ບໍລິສັດ ເຂົາເອີ້ນວ່າບໍລິສັດ 14 ມີໄຊ. ແຕ່ງງານເພິ່ນກໍຊ່ອຍ ເກີດລູກກໍຊ່ອຍ. ເກີດອຸບັດຕິເຫດເພິ່ນກໍຊ່ອຍ ນັ້ນນີ້ເພິ່ນກໍຊ່ອຍນະ. ນ້າສາວເພິ່ນເຂົ້າ ກໍເລີຍນ້າສາວຫັ້ນໃຫ້ຂັບລົດພາໄປ ກໍເລີຍໄປສະໝັກເປັນສະມາຊິກນຳເພິ່ນເລີຍ. ເອົາເພື່ອນແບບກໍລະນີສຸກເສີນ ແບບວ່າ ແບບເສຍຊີວິດລູກເຕົ້າກໍໄດ້ ແລ້ວກໍຕໍ່ຈາກລະຫັດອີກ 10 ຄົນກໍໄດ້ ໄດ້ເງິນ. ຄືນ້ອງແຫຼນີ້ ເອົາ ສົມມຸດເອົາຜົວກໍຊິໄດ້ລູກນີ້ ເພິ່ນກໍຊ່ອຍໄດ້ນີ້ ຄັນເຂົ້າສະໝັກເປັນສະມາຊິກເພິ່ນ ຊ່ອຍເຮັດຕາມຄົບຕາມຈຳນວນ. ສົມມຸດວ່າ ອັນນ້ອງລາຕີເນາະ ແຕ່ງງານແລ້ວ ແລະ ບັດນີ້ໄປຫາຄົນອີກສອງຄົນມາສະໝັກເຂົ້າ ເຈົ້າກໍໄດ້ເດ້ 20 ລ້ານ ເຂົາຊ່ອຍ ເຮັດຕາມຂໍ້ເງື່ອນໄຂທີ່ເພິ່ນວາງໄວ້. ປາຊິວບໍ່ແມ່ນເຖົ້າ? ອັນນີ້ນີ້ເຫັນເຕັ້ນລະ. ໂຕໄຮ່ນາໃຫຍ່ຍັງທັນໄດ້ສະເດ້ເນາະ ໄຮ່ນາໃຫຍ່ໂຕນີ້ເນາະ ສະເປັນຂັ້ນເປັນຂັ້ນເນາະ ມີເບິດແຫຼະໃນນີ້. ໂອ້ ກະປູກໍມີ ແລ່ນລິບໆ. ພໍໄດ້ກິນຢູ່ເນາະແມ່ເຖົ້າເນາະ ໄຄຢູ່ດອກດຸ ພໍໄດ້ກິນຢູ່ ບໍ່ໄດ້ອັນໜຶ່ງກໍຫາແນວໜຶ່ງ ພໍ່ເຖົ້າຄູນລາວດຸ. ປາ ນີ້ ເອົາຕົວໃໝ່ມາຄ້ຳພໍ່ເຖົ້າ. ໂອ້ ໄດ້ປາດຸກນາ ປົ່ນແຊບແລ້ວປາດຸກນາ ປົ່ນເປັນໂຕເລີຍ ນາຍມາ. ເຈົ້າບໍ່ໄດ້ອອກໄປພຸ້ນບໍ? ໄປ. ອອກໄປເຮືອນອ້າຍເຈົ້າຫັ້ນໃດ. ເອົາແມ່ເຖົ້າເມືອເລີຍບໍ່ ຫຼືແນວໃດ? ບໍ່ນະ. ເຫັນແມ່ເຖົ້າລາວນອນເຝົ້າຖ່ານບໍ? ເຈົ້າກໍນອນເຝົ້າຖ່ານ ເພາະວ່າຖ່ານລາວຍັງບໍ່ທັນໄໝ້ເບິດ. ອໍ ມື້ນີ້ປີໃໝ່ແດ່ ກໍເລີຍພາວມາ ຄິດວ່າພໍ່ເຖົ້າຄູນບໍ່ມີຂອງຢູ່ຂອງກິນນີ້ ຊິໄປສີດເບັດໃຫ້. ມາແລ້ວ ເທຄານ ແລ້ວກໍໄປກໍ່ໄວ້ໜ້ອຍໜຶ່ງ ແລ້ວກໍມາ. ໂອ້ຍ ສະດຸ້ງກໍຫັກເບິດເລີຍເນາະ ສະວິງເຈົ້ານະ ແມ່ເຖົ້າເອີຍ. ແຂງແຮງອີ່ຫຼີ. ເຂົ້າບໍ່ຫະ? ກຸ້ງບໍ່ແມ່ເຖົ້າ? ປາ ປາຊິວ. ນີ້ຊິແຫ້ງ ເຫັນປາ ໂອ້ ເອີ ເຫັນແລ້ວ. ງົມໃນແມ່ ບ່າວເກັ່ງ ລອງມາງົມມັນບໍ່ເຖົ້ານີ້. ແມ່ມາງົມນຳລາວນີ້. ເອົາ ຄືບໍ່ເຫັນ ນີ້ໃນຮ່ອງນີ້ເຫັນບໍ່? ເອີ ເຫັນແລ້ວ. ມາເອົານີ້ແມ່ເຖົ້າ ເຈົ້າແມ່ລົງ ລົງງົມນຳແມ່ເຖົ້າ. ເປັນຫອຍນ້ອຍເນາະ. ມັນລົງຂີ້ຕົມມາຈັກ. ປາລົດໄດ ປາລົດມາແມ່ ແມ່ເຖົ້າ. ມາ ອັນໃສ່ມາ ຈັກປາລົດມາ ມັນດູຂີ້ຕົມ ມັນຈະເອົາບໍ່ໄດ້ນີ້. ບໍ່ໄດ້ແລ້ວ ເຮົາຢ້ານ. ຮະ ຢ້ານມັນປັກບໍ? ຢ້ານຫຍັງ? ຢ້ານປາດຸກບໍ? ມັນດຸດຂີ້ຕົມ. ຊິດຂຶ້ນ ຊິດຂຶ້ນ. ນະ ບໍ່ຖືກ ໂຕ່ງເອົາເລີຍ. ເອົາ ລົງນ້ຳບໍ່ໄດ້ເດີ ລົງນ້ຳກ່ອນ. ໂອ້ຍ ເນາະ ເອົາໄປເອົາມາກໍບໍ່ໄດ້ອີກ. ໂຕ່ງ. ຫູມັນນະ ໃຫຍ່ເຕີບເລີຍ ຫູມັນນະ ຫູປາໂລດ ກະປົກກະແປະອັນນີ້ຮະ. ຊິແຫ້ງເລີຍ. ປາເຮົາຍາມຍັງຢູ່ປາກເຂົາ. ບໍ່ແລ້ວກໍຂັນໄປເລື້ອຍໆ ບໍ່ແລ້ວ. ມື້ໃດແມ່ເຖົ້າວ່າງຂັນນີ້. ຫອຍຈູບກໍຫຼາຍເນາະ ມັນຫາຫອຍນ້ອຍ ຫອຍນ້ອຍນີ້ແນມເບິ່ງ. ເມື່ອຍບໍ່? ເຖົ້າ ເຕີບເນາະ. ເລິກເຕີບ ຂ້ອຍກໍດຽວບໍ່ເລິກແລ້ວ. ໜອງນັ້ນ ເຈົ້າກວ່າໜອງນັ້ນ. ບໍ່ກົວໄດ໋ນີ້ ຊິແຫ້ງແລ້ວໄດ໋ນີ້ ເຫັນພົດໄມ້ເດ້. ໜ້ອຍດຽວກໍແຫ້ງແລ້ວບໍ່ເຖົ້າ ອົດເອົາ. ຄັນເຮົາບໍ່ອາບນ້ຳນີ້ ເຮົາລົງແລ້ວນີ້ ອາບນ້ຳມາແຕ່ເຊໂນແລ້ວ. ສະບາຍດີບ່າວເກັ່ງ. ຊິລົງບໍ່ ລົງສານຳພໍ່ເຖົ້າບໍ່? ເຮັດຍາກນະ ເດີ ໄຄ ຜູ້ ແຖວບ້ານພໍ່ເຖົ້າ ອາຍຸຍືນຫຼາຍໃດ໋ ຜູ້ເຖົ້າຜູ້ແກ່ເນາະ ຄືແບບເຈົ້າແຂງແຮງ ປ້າ ເຂົ້າໄປ ເລິກອີ່ຫຼີຫວາ. ຜູ້ໜຸ່ມນີ້ອາຍເລີຍແຫຼະ ຄັນໄປເຫັນຢູ່ພຸ້ນ. ພຸ້ນ ລາວບໍ່ແມ່ນຊິຕັກໜ້ອຍເດ້ ແມ່ເຖົ້າລາວຕັກຫຼາຍເດ້. ລາວຢາກໃຫ້ບອກໄວ. ພຸ້ນ ພໍ່ເຖົ້າຄູນຕັກໜ້ອຍ ລາວຕັກເຕັມເລີຍ. ແຂງແຮງໃດ໋. ຈັກວ່າເຫັນປາຄໍໃຫຍ່. ມັນຕະຫຼາດນະ. ໄດ້ ເຮົາຈະສົ່ງຂາຍາວ ຕົວດຽວ ໄຄແຕ່ບໍ່ໜາວເນາະມື້ນີ້ເນາະ. ບໍ່ໜາວ ມັນຢາກດຸດຂີ້ຕົມເດ້ປາດຸກນະ. ທຳອິດນະ ເຮົາວ່າຊິມາຫາໃສ່ອັນນັ້ນປາ ສຸດທ້າຍແລ້ວບໍ່ມີເວລາ ຫຼົບກ່ອນ. ອັນນີ້ ໂອ້ ເບິ່ງມັນເຕັ້ນ. ມັນຢູ່ເພິ່ງພວກນີ້ປາຫຍັງ ຢູ່ນາພໍ່ເຖົ້າເຮືອງເດ້ ພໍ່ເຖົ້າຄູນ ບ່ອນນາພໍ່ເຖົ້າເຮືອງເດ້ ກົກບົກ ເຫັນບໍ່? ຄັນໄປສະຢູ່ຫັ້ນກໍໄດ້ຫຼາຍເດ້. ທາງເທິງແມ່ນບໍ່? ແມ່ນ ນີ້ແມ່ນແລ້ວນີ້ ປາໃຫຍ່ ປາໂຕສະອອນເດ້. ເດ້ ພໍດີຫັ້ນ ມັນສົດຫັ້ນ ມັນຈັ່ງບໍ່ຫຼຸດ. ປາໂຕ ປີ້ງແລ້ວ ໝົກແຊບເດ້. ມີອັນນີ້ນະ ປາຂາວແມ່ເຖົ້າ 40 ກືອບ 40 ນາທີ ແຫ້ງແລ້ວ. ເປັນຕາມ່ວນໃດ໋ ໄປສະຢູ່ພູນີ້. ຂວດນ້ຳ ຢູ່ໃນປຸ່ມນັ້ນແຫຼະ ໄປມາເລື້ອຍໆ ແລ້ວ ແລ້ວມັນກໍຢູ່ຫັ້ນເນາະ. ເພິ່ນສະເທື່ອໜຶ່ງ ສະເທື່ອໜຶ່ງລະເດ້ ສະກໍມີບໍ່ເບິດປາ ມັນຢູ່ໃນຂີ້ຕົມ ມັນໂຄນມາ ໂຄນຂະໜາດ ຈັກໜ້ອຍກໍຍາມໃກ້ໄງ່ຂຽດແລ້ວນີ້ ນາງອັນນີ້ແຫ້ງຄັກແລ້ວນີ້ ພາກັນໄງ່ຂຽດນີ້ກໍເຕັມ ໄງ່ກາງຄືນເດ້ບາງທີ ເອີ ກໍຮ້ອນເອົາກໍໄດ້ແລ້ວ ຄັນມັນແຫ້ງມັນຫຍັງ ເດືອນ 3 ເດືອນ 4 ໄງ່ຂຽດ. ໄປຖາມໄວ້ໃນໃບໄມ້ນີ້ກໍຫຼາຍຢູ່ເດ້ ປາດຸກ ປາດຸກຫັ້ນເດ້ ອໍ ໂຕ ໂຕໃຫຍ່ຢູ່ເດ້ຫະ ຊິເອົາໄດ້ ບໍ່ມີແນວຕັກເນາະ ຈັບໂລດແຫຼະແມ່ເຖົ້າ ຈັບກໍໃຫ້ມັນ ຢ່າມັນຕອດມື ຕອດມື ໂຕໃຫຍ່ ໂອ້ ມັນຊົນໃບຕອງນີ້ເນາະ ໃບຕອງລະພໍດີ ມັນຈັ່ງບໍ່ດຸດ ນີ້ໄວ້ນີ້ໃຫ້ມັນຢູ່ນີ້ ໄດ້ກໍເອົາ ມັນຫຼາຍອີ່ຫຼີ ໄດ້ໝົກໜຶ່ງແລ້ວເດ້. ປາຂາວ ເຂີ່ຍລົງແມ່ເຖົ້າ ນ້ຳແມ່ເຖົ້າ ເຂີ່ຍໄປ ຕ້ອງເຂີ່ຍໄປເຂີ່ຍມາດີແລ້ວ ຊາມັນແຫ້ງ ເພາະປາດຸກມັນມຸດຕົມ. ມັນຂຶ້ນແລ້ວເຮີ້ຍ ຕ້ອງເອົາໃບໄມ້ຂຶ້ນກ່ອນເນາະ ໃຫ້ມັນຂຶ້ນ ໂອ້ ຄັກອີ່ຫຼີ. ຂ້ອຍກໍວ່າບໍ່ມີ ບໍ່ມີ ມີນະ ຂ້ອຍວ່າປາໃນນັ້ນ ມີ ວ່າເຂົາຊິເອົາເບິດສູ່ໂຕເນາະ ມີໝົດແຫຼະ ວ່າປາໄຫຼເອົາເບິດແລ້ວ ບໍ່ວ່າເດ້ ໂອ້ ປາໄຫຼເອົາໝົດ ໂອ້ຍ ມັນກະຖືກແຕ່ແຫກັບໂຕໃຫຍ່ເນາະ ໂຕນ້ອຍມັນ ປາ ປາ ໝົກ ອັນນີ້ຖ້າໝົກ ໄດ້ຢູ່ເທິງນີ້ກໍມີ. ຝາກພໍ່ໆແມ່ໆເປັນກຳລັງໃຈແມ່ເຖົ້າແກ້ວ ພໍ່ເຖົ້າຄູນແດ່ເດີ. ຕອນນີ້ບ່າວຈະໝ່ຳກໍຊິລົງງົມແລ້ວບັດນີ້ ລົງງົມແລ້ວອາບນ້ຳໃໝ່ ພໍ່ແມ່ພີ່ນ້ອງເອີຍ. ສະບາຍດີແມ່ເຖົ້າ ຂວດຖ່ານໄມ້ ບໍ່ໄໝ້ຊ້ຳເນາະ. ໄປງົມປາກັບພໍ່ເຖົ້າຄູນ ໄດ້ບໍ່ຮະ? ໄດ້ເດ້ ໄດ້ບໍ່? ລາວກຳລັງລ້າງ ລາວຍ່າງຂຶ້ນມາ ປາດຸກ ປາຄໍ່ ປາຊິວ ກະປູ. ຂວດເລີຍບໍ່ດີ ມື້ອື່ນ ມື້ອື່ນພຸ້ນໄດ໋ ມື້ອື່ນພຸ້ນ ໄດ້ຈັກສອບແລ້ວແມ່ເຖົ້າ? ເອົາໄດ້ຖ່ານ 10 ສອບ ຖ່ານ 10 ສອບ. ກໍຢາກນີ້ອ່ອນຢາ ເອີ ແລ້ວຖົມໄວ້ຄືເກົ່າ. ນອນພີ້ແຫຼະເນາະ. ນອນພີ້ເອົາ ມື້ອື່ນກໍຂວັດແຕ່ເຊົ້າແລ້ວກໍແລ້ວ ແລ້ວກໍພັກຜ່ອນເມືອເລີຍ ເມືອພັກຜ່ອນເລີຍ. ໄດ້ຫຍັງກິນແລງເຈົ້າ? ໄມ່ມີ ໄມ່ມີ. ເຊົ້ານີ້ກໍຕຳ ເຮັດນີ້ກໍຕຳແຈ່ວຫົວສີໄຄກິນ ຕຳແຈ່ວຫົວສີໄຄ ຕຳແຈ່ວຫົວສີໄຄເດ້. ເອີ ເອົາໄວ້ກິນໄວ້ ນີ້ຄືອາວຊະເມັດເນາະ. ເອີ ຫາຂາຍເບິດແລ້ວ ຖ່ານ 10 ສອບ 10 ສອບມາຂາຍເບິດແລ້ວເດ້. ເອີ ເອີ ໂດຍ. ຖ້າບິດກະເບິ່ງບໍ່ເທົ່າຄູນແລ້ວແຫຼະ ບັດປາມັນຊິແຫ້ງລະ ປາດູໄລ່ດູໄລ່ຢູ່ ປາຂາວ ປາຊິວ ປາຄໍ່ ປາດຸກ ກໍເລີຍງົມນຳລາວ. ນີ້ແຫຼະຢູ່ໃນລຸ່ມນີ້. ລຸ່ມນີ້ລະຫາ ຄືວ່າຄົນສະຫຼາຍ. ເອີ ສະຫຼາຍກໍມັນຍັງມີຢູ່ ເຂົາບໍ່ໝົດດອກ ມັນຢູ່ໃນຂີ້ຕົມ. ໄດ້ ເກືອບໂລໜຶ່ງ ເປັນໂລລະ ເທິງປານ້ອຍ ປາຊິວ ກະປູ ຫອຍ ເອົາເບິດແຫຼະ ພໍໄດ້ກິນ ມີຫຍັງກໍເອົາ. ນີ້ໄດ້ຟືນຈັກລົດແລ້ວນີ້? ໃຜແກ່ມາໃຫ້ຜູ້ເຖົ້າ? ບ່າວຫຼອດ. ລົດດຽວບໍ່ນີ້? ສອງ. ຮະ? ສອງລົດບໍ່ນີ້? ສອງໄດ້ ໄດ້. ເອົ້າ. ນ້ອຍກະກະດອກ ໜ້ອຍເນາະ. ເພິ່ນແຮງໜ້ອຍລົງ ໜ້ອຍລົງເນາະແມ່ເຖົ້າ. ບໍ່ສູ້ລົດພໍ່ເຖົ້າຄູນ. ມັນກໍບໍ່ໄດ້ແລ້ວ ມັນກໍຫຼຸບແມ່ເຖົ້າແລ້ວນີ້. ແຕ່ມັນຊື້ໄມ້ຊື້ກິນບໍ່ດີກວ່າບໍ່? ນັ້ນແຫຼະ ມັນໜ້ອຍ ມັນນ້ອຍ. ໄມ້ນ້ອຍເຮົາຕັດເອງກໍໄດ້ ໃຫ້ເຂົາເອົາໄມ້ໃຫຍ່ມາໃຫ້ໃຄແດ່ ແມ່ນບໍ່ແມ່ເຖົ້າ? ມັນຈຶ່ງໄດ້. ເອົາໄມ້ໃຫຍ່ເອົາ ມັນຈຶ່ງບໍ່ຫຼຸບ. ພຸ້ນ ພໍ່ເຖົ້າເພິ່ນນັ້ນລ້າງປາບໍ່ຈັກ. ໄມ້ນ້ອຍເຮົາກໍຕັດເອງໄດ້ ໄມ້ນ້ອຍເນາະແມ່ເຖົ້າ. ສອງລົດນະ. ໂດຍ ອັນນີ້ກໍ 300,000 ແລ້ວແມ່ນບໍ່? ອໍ ໂດຍ. ໃຫ້ແລ້ວກອງນີ້ກ່ອນບໍ່? ສອງລົດນີ້ ມັນໄມ້ນ້ອຍ ເຈົ້າບໍ່ເອົາໄມ້ໃຫຍ່ມັນຈຶ່ງໄດ້. ໄມ້ນ້ອຍເຮົາຕັດເອງເອົາ ມາແຊມໃສ່ຊື່ ຊ່ຳລົດໄຖ ສອງລົດໄຖ. ຄັນໄມ້ໃຫຍ່ລະໃຄແດ່. ຖ້າເບິ່ງອັນປານຳພໍ່ເຖົ້າກັບອັນແມ່ເຖົ້າແກ້ວກັບພໍ່ເຖົ້າຄູນ ເພິ່ນລ້າງປາຢູ່ ຈັກວ່າອາບນ້ຳເລີຍໄປຈັກ. ເມືອລະເຫັນແລ້ວບ້ານພໍ່ເຖົ້າຄູນນະ ໄປໃນນາມບໍລິສັດແມ່ເຖົ້າ. ໂອ້ຍ ຕາຢາກມີເງິນໃຫ້ເຈົ້າເດ້ແມ່ເຖົ້າເອີຍ. ເຂົາເລີຍຊ່ອຍເຫຼືອເດ້ ບໍລິສັດ 14 ມີໄຊ ແຕ່ງດອງເຂົາກໍຊ່ອຍ ເກີດລູກເຂົາກໍຊ່ອຍ ເກີດອຸບັດຕິເຫດເພິ່ນກໍຊ່ອຍ ຊ່ອຍແທ້ໃດ໋ ແລະເສຍຊີວິດນີ້ກໍຊ່ອຍໄດ໋ແມ່ເຖົ້າ. ຜູ້ເຖົ້າຜູ້ແກ່ເບິດບ້ານຈອມຫາດນະ ເຂົາເຂົ້ານະ 2.5 ລ້ານ ສະໝັກໄວ້ນະ ແລ້ວເຂົາຊ່ອຍ ເພື່ອບໍ່ໃຫ້ລູກໃຫ້ຫຼານຍາກພາຍພາກຫຼັງ. ສົມມຸດວ່າລູກຫຼານໄດ້ແຕ່ງງານແຕ່ງດອງນີ້ ເຮົາວ່າ ໂອ້ຍ ຢາກໃຫ້ແມ່ເຖົ້າເຂົ້າເດ້ວ່າ ເອົາແມ່ເຖົ້າເຂົ້າ ເອົາລູກສາວເຈົ້າເຂົ້າ. ບໍ່ແລະ ເຂົ້າຄືເຮົາຫັ້ນເຜື່ອໄວ້ແມ່ເຖົ້າ. ແມ່ນ. ກົດ ໂຕ ລ້າງຄັກ ເດ້ ລ້າງຄັກອີ່ຫຼີບັດນີ້ເນາະ. ໂອ້ ໄປ ໄປ ເອົາເມືອເຮັດກິນ. ພໍໄດ້ຢູ່. ເອົາຄືນເຂົ້າຊິຕາຍກະໄດ້ແຕ່ 27 ລ້ານ. ໂອ້ ເຂົ້າປະກັນ ໂດຍ ໂດຍ. ເອົາ ຢູ່ດີມີແຮງແມ່ເຖົ້າ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ເຖົ້າຄຳແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆອີກເທື່ອໜຶ່ງເນາະ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານເນາະ. ໂດຍ ສິ່ງທີ່ລືມບໍ່ໄດ້ກໍປີໃໝ່ຟ້າໃໝ່ແລ້ວ ກໍຂອບບຸນຂອບຄຸນປ້າວັນທີ່ຊ່ອຍຄອບຄົວບ່າວຈະໝ່ຳຕະຫຼອດມາ. ໂດຍ ຂໍໃຫ້ປ້າວັນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ໄປໃສມາໃສກໍແຄ້ວຄາດປອດໄພເດີ. ເອົາ ບ່າວຈະໝ່ຳກໍຊິໄດ້ຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ເຈີກັນຄລິບໜ້າ. ສະບາຍດີເດີແມ່ເຖົ້າ ຢູ່ດີມີແຮງ ປີໃໝ່ຟ້າໃໝ່. ຫາກໍມາແລ້ວກໍມາຫາພໍ່ເຖົ້າຄູນ ມາແວະຫາເຈົ້າເລີຍ.